ນີ້ອາດເປັນສິ່ງທີ່ເຈົ້າຂອງແບຣນສ່ວນຫຼາຍແນມຂ້າມກໍເປັນໄປໄດ້, ນັ້ນກໍຄືການກັບມາທົບທວນທຸລະກິດຂອງຕົວເອງ. ມື້ນີ້ເຮົາຈະມາແຊວິທີຄິດທີ່ຈະຊ່ວຍໃຫ້ທຸລະກິດເຕີບໂຕ. ຄົນທີ່ເຂົາເຈົ້າເຕີບໂຕທາງດ້ານທຸລະກິດ ຫຼື ຊີວິດຫັ້ນນະ, ເຂົາຈະບໍ່ຄິດແບບຄົນທີ່ວ່າຫຍຸ້ງຢູ່ຕະຫຼອດເວລາ. ເຂົາເຈົ້າຈະບໍ່ຖາມວ່າແມ່ນຫຍັງທີ່ຕ້ອງເຮັດເພີ່ມ, ແຕ່ເຂົາເຈົ້າຈະຖາມຕົວເອງວ່າ ແມ່ນຫຍັງທີ່ກຳລັງເຮັດຢູ່ແລ້ວຄວນຕັດເອົາອອກ? ເພາະຄຳວ່າຕັດມັນເທົ່າກັບເຕີບໂຕໄວ. ຕັດຫຍັງລະທຸກຄົນ? ທຸກຄົນອາດຈະສົງໄສເນາະ, ເອົາ ເປັນຫຍັງຕ້ອງຕັດ? ແທນທີ່ເຮົາຈະຫາແນວອື່ນເຮັດເພີ່ມ. ແມ່ນເນາະ, ເຮັດເພີ່ມຫັ້ນນະກໍຄວນເຮັດ, ແຕ່ວ່າບາງຄັ້ງຫັ້ນນະ ເຮືອມັນຮົ່ວ, ເຮົາກໍຕ້ອງຮູ້ເດ້ເນາະວ່າຮູຮົ່ວມັນຢູ່ໃສ. ບາງຄົນເຮັດທຸລະກິດໄປແລ້ວ ບໍ່ຮູ້ວ່າຮູຮົ່ວຂອງຕົວເອງຢູ່ໃສເນາະ, ມັນຈະເຮັດໃຫ້ທຸລະກິດຫັ້ນນະໂຕຊ້າ. ດັ່ງນັ້ນ ເຮົາຕ້ອງໄປຊອກຮູຮົ່ວຂອງທຸລະກິດເຮົາໃຫ້ເຈີເນາະ. ບາງຄົນມີທີມຢູ່ແລ້ວ ແຕ່ວ່າມີບັນຫາເບາະ, ກໍຕ້ອງຊອກຫາຈຸດນັ້ນໃຫ້ເຈີເນາະ. ແລະທີ່ສຳຄັນກໍຄືເລື່ອງລະບົບ, ເລື່ອງການບໍລິຫານຈັດການ, ທຸກຢ່າງມັນມີຂັ້ນມີຕອນຂອງມັນເນາະ. ເຮົາຕ້ອງໄປສຶກສາວ່າເຮົາຕິດຢູ່ຈຸດໃດ, ອັນນັ້ນລະຄືສິ່ງທີ່ເຮົາຈະຕ້ອງໄດ້ຕັດ. ແລ້ວມາເບິ່ງພຶດຕິກຳການເຮັດວຽກຂອງເຮົາ ຫຼືວ່າສະໄຕການເຮັດວຽກຂອງເຮົາເດ້, ເຮົາມັກເຮັດວຽກແບບໃດ, ແບບໃດທີ່ເຮົາເຮັດໄດ້ດີ ແລ້ວເຮົາກໍຍິ່ງເຮັດຕໍ່ໄປເນາະ. ແຕ່ຖ້າແບບໃດທີ່ເຮົາຮູ້ສຶກວ່າເຮົາເຮັດໄປແລ້ວ ມັນບໍ່ໄດ້ເຮັດໃຫ້ທຸລະກິດເຮົາເຕີບໂຕ, ເຮົາກໍຄວນຕັດມັນອອກເນາະ. ໂຕນີ້ເປັນສິ່ງສຳຄັນ.